ທຸກຄັ້ງທີ່ຂ້ອຍໄດ້ຍິນເພງຊາດດັງຂຶ້ນ ນັ້ນກໍເຮັດໃຫ້ຂ້ອຍອົດຄິດບໍ່ໄດ້ວ່າ ບັນດາທ່ານຜູ້ນຳຂອງພວກເຮົາ ພ້ອມກັບພໍ່ແມ່ປະຊາຊົນຄົນລາວເຮົາທຸກທ່ານ ຕ້ອງຜ່ານຜ່າອຸປະສັກດ້ວຍຄວາມທຸກ ແລະ ລຳບາກຂະໜາດໃດ ກໍຈະເປັນລາວເຮົາທຸກມື້ນີ້. ໂອ້ ສະບາຍດີທ່ານໝໍ. ໂອ້ ສະບາຍດີ. ວ່າແຕ່ໝໍຊື່ຫຍັງ? ນ້ອງຊື່ວ່າເອກ ແລ້ວອ້າຍເດ? ອ້າຍຊື່ແສງໄຊ ນາຍບ້ານ ບ້ານທີ່ພວກເຮົາກຳລັງຈະເດີນທາງໄປເຖິງນີ້. ວ່າແຕ່ໝໍໄຫວບໍ່? ບ້ານເຮົາມີຄວາມຫຍຸ້ງຍາກຫຼາຍໃດ໋. ໄຫວຢູ່ແລ້ວເນາະ ເພາະວ່າເປັນໜ້າທີ່ເຮົາຕ້ອງປະຕິບັດ. ສ່ວນຂ້ອຍເອງ ກໍມີແຕ່ຖາມຕົນເອງໃນໃຈວ່າ ທຸກວັນນີ້ຕົນເອງໄດ້ເຮັດຫຍັງແດ່ເພື່ອສັງຄົມ ແລະ ປະເທດຊາດ ຈົນວ່າຂ້ອຍໄດ້ມາໝູ່ບ້ານ ນ້ອຍ ມາເອົາເຄື່ອງໃສ່ໝໍ້ໄວ້ ແຫ່ງນີ້. ທ່ານໝໍ ທ່ານໝໍ ໄປເບິ່ງເດັກນ້ອຍໃຫ້ແດ່ ມັນຢູ່ບໍ່ສະບາຍ ສົງໄສຜີເຂົ້າ. ສຳລັບມື້ກີ້ລູກສາວປ້າບໍ່ໄດ້ເປັນຫຍັງຫຼາຍເນາະ ກະມີແຕ່ວ່າໄຂ້ຂຶ້ນຊື່ໆ ແຕ່ວ່າຜີບໍ່ໄດ້ເຂົ້າເນາະ ກະໄດ້ເອົາຢາໃຫ້ກິນມື້ກີ້ເນາະ ກະຄົງອາການຈະດີຂຶ້ນ. ສ່ວນນີ້ກະເປັນຢາປ້າໄວ້ໃຫ້ລູກສາວກິນເນາະ ເພື່ອວ່າອາການຈະໄດ້ດີຂຶ້ນ. ມີແຕ່ໃຫ້ປ້າປະຕິບັດຕາມໝໍສັ່ງແຫຼະ ກິນເຊົ້າຊ່ວຍແລງ. ເຈົ້າ ຂອບໃຈ ຂອບໃຈນຳເພິ່ນຫຼາຍໆເດີ. ເຈົ້າ ໄປ. ທຸກຄົນ ສຳລັບມື້ນີ້ເນາະ ພວກເຮົາຈະມາຮູ້ກ່ຽວກັບວິທີການປ້ອງກັນພະຍາດໄຂ້ເລືອດອອກ. ເອົາເນາະ ທຸກຄົນ ບັນດາເຊື້ອພະຍາດຕ່າງໆ. ທ່ານໝໍ, ມື້ນີ້ຫຼ້າໄດ້ຄວາມຮູ້ຫຼາຍສິ່ງຫຼາຍຢ່າງຈາກທ່ານໝໍໃດ໋. ຫຼ້າຢາກເປັນຄືທ່ານໝໍເດ, ແຕ່ເສຍດາຍບໍ່ມີບ່ອນຊິຮຽນ. ແລ້ວແຕ່ລະຄົນມີຄວາມຝັນຢາກເປັນຫຍັງແດ່? ເຮົາຢາກເປັນຕຳຫຼວດ. ເປັນທະຫານຈະໄດ້ຮັກສາຊາດ. ເຮົານະຢາກເປັນນາງງາມ. ໂອ້ ໂອ້ຍ ອີດຳ. ແລ້ວອັນນີ້ແມ່ນຫຍັງ ຄືເຫັນທ່ານໝໍໃສ່ຕິດຕົວມາຕະຫຼອດ? ສຳລັບນີ້ເປັນສິ່ງໜຶ່ງທີ່ວ່າສຳຄັນຕໍ່ຄົນລາວເຮົາໝົດທຸກຄົນ. ຫາກວ່າທຸກຄົນຕ້ອງການຢາກຈະຮູ້ຄວາມໝາຍ, ມື້ໃດທີ່ທຸກຄົນໃຫຍ່ມາ ແລ້ວຈະຮູ້ຄວາມໝາຍເອງເນາະ. ທ່ານໝໍ ທ່ານໝໍ ເຈັບໄໝ? ອ້າຍເສັ້ນໄຊ ນ້ອງມາບອກໃຫ້ອ້າຍໄດ້ຮູ້ວ່ານ້ອງໄດ້ຮັບໜັງສືຈາກທາງລັດຖະການ ເພິ່ນໄດ້ໃຫ້ເອີ້ນໂຕກັບ. ແລ້ວມື້ໃດທ່ານໝໍຈະກັບມາອີກລະ? ກະຄິດວ່າທາງຂັ້ນເທິງເພິ່ນສົ່ງມາກະຈະໄດ້ມາ ຫຼືວ່າມີໂອກາດລະກະຊິມາ. ສ່ວນນີ້ກໍເປັນອີກຕື່ມເຫດການໜຶ່ງທີ່ຂ້ອຍບໍ່ຢາກໃຫ້ເກີດຂຶ້ນເລີຍ. ແຕ່ເຖິງຢ່າງໃດກໍຕາມ, ຂ້ອຍກໍພູມໃຈໃນສິ່ງທີ່ຕົວເອງໄດ້ເປັນສ່ວນໜຶ່ງໃນການເບິ່ງແຍງດູແລທຸກຄົນໃນທີ່ນີ້ ແລະ ຂ້ອຍເຊື່ອວ່າທຸກຄົນກໍຕ້ອງໄດ້ຮັບການເບິ່ງແຍງດູແລຈາກພາກສ່ວນອື່ນ ນອກຈາກຕົວຂ້ອຍອີກ. ສະບາຍດີ, ນີ້ແມ່ນເຮືອນທ່ານໝໍເອກບໍ່ເນາະ? ແມ່ນແລ້ວ. ແຕ່ມີຈົດໝາຍມາເຖິງທ່ານ. ຂອບໃຈ. ສະບາຍດີທ່ານໝໍ, ທ່ານໝໍຍັງຄົງຈື່ໄດ້ຢູ່ບໍ່ ສຳລັບຄວາຍຫວີນັ້ນ ແລະ ເດັກນ້ອຍທີ່ໝໍເຄີຍຊ່ວຍເບິ່ງແຍງໃນເວລາທີ່ລາວບໍ່ສະບາຍໃນໝູ່ບ້ານແຫ່ງໜຶ່ງ? ນ້ອງເອງຮູ້ສຶກດີໃຈຫຼາຍທີ່ໄດ້ຝາກຈົດໝາຍສະບັບນີ້ມາເຖິງທ່ານໝໍ. ຫວັງວ່າທ່ານໝໍຄົງຈະສະບາຍດີເຊັ່ນກັນ. ສ່ວນຢູ່ທີ່ໝູ່ບ້ານຂອງພວກເຮົາ, ດຽວນີ້ແມ່ນໄດ້ຮັບການພັດທະນາດີຂຶ້ນ, ເພາະໄດ້ມີໂຄງການຕ່າງໆຈາກພັກ ແລະ ລັດຖະບານເຂົ້າມາຊ່ວຍເຫຼືອ, ເຊິ່ງໄດ້ເຮັດໃຫ້ຊີວິດການເປັນຢູ່ຂອງທຸກຄົນໃນທີ່ນີ້ດີຂຶ້ນຫຼາຍກວ່າແຕ່ກ່ອນ. ໝູ່ບ້ານໄດ້ມີໄຟຟ້າ ແລະ ນ້ຳປະປາໃຊ້ແລ້ວໃດ໋. ສ່ວນເດັກນ້ອຍທຸກຄົນກໍໄດ້ມີທີ່ຮຽນໜັງສືຄືກັນ. ທີ່ຈິງກໍຢາກໃຫ້ທ່ານໝໍມາເຫັນກັບຕາກໍຄົງຈະດີ. ຖ້າຫາກມີໂອກາດກໍຢ່າລືມມາກໍແລ້ວກັນ. ສຸດທ້າຍນີ້ກໍຂໍໃຫ້ທ່ານໝໍຈົ່ງມີແຕ່ຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຈາກເດັກຍິງທີ່ທ່ານໝໍເຄີຍຊ່ວຍເຫຼືອໃນຍາມບໍ່ສະບາຍ. ນ້ຳ. ແລະ ໃນທີ່ສຸດ, ສິ່ງທີ່ຂ້ອຍເຊື່ອໝັ້ນ ແລະ ສິ່ງທີ່ຂ້ອຍເດີນຕາມແນວທາງມາຕະຫຼອດ ກໍໄດ້ພິສູດໃຫ້ຂ້ອຍໄດ້ເຫັນແລ້ວວ່າ ພັກ ແລະ ລັດຖະບານຂອງພວກເຮົາ ບໍ່ເຄີຍທີ່ຈະນິ້ງນອນໃຈໃນການເບິ່ງແຍງດູແລຊີວິດການເປັນຢູ່ຂອງປະຊາຊົນ ແລະ ເຮັດໃຫ້ຂ້ອຍໄດ້ຮູ້ວ່າ ສິ່ງສຳຄັນທີ່ສຸດກໍຄື ປະຊາຊົນເປັນສຸກ, ປະເທດຊາດເຂັ້ມແຂງ, ແຜ່ນດິນລາວຮຸ່ງເຮືອງສີວິໄລ ວັດທະນະຖາວອນຕະຫຼອດໄປ.